ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄປຄຽງຄູ່ກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມນີ້ກໍຢູ່ໃນໄລຍະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ທີ່ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 10 ພະຈິກ 2025 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ພິຈາລະນາຮັບຮອງຫຼາຍບັນຫາສຳຄັນພື້ນຖານຂອງຊາດ ເປັນຕົ້ນ ບົດລາຍງານໂດຍສັງເຂບຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ, ແຜນງົບປະມານແຫ່ງລັດ 5 ປີ ແລະ ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປະຈຳປີ 2026, ຮ່າງແຜນງົບປະມານແຫ່ງລັດ 5 ປີ ປະຈຳປີ 2026 ແລະ ຮ່າງແຜນເງິນຕາປະຈຳປີ 2026, ການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ 5 ປີ ແລະ ທິດທາງຕໍ່ໜ້າ, ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ ແລະ ທິດທາງຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ຂອງສານປະຊາຊົນສູງສຸດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10, ບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ມອບໃບຢັ້ງຢືນການສຳເລັດໜ້າທີ່ ແລະ ຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ກອງປະຊຸມຈະດຳເນີນໃນລະຫວ່າງວັນທີ 10 ພະຈິກ ຫາວັນທີ 21 ພະຈິກ 2025. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ໃນວັນທີ 7 ພະຈິກ 2025 ທີ່ສູນອົບຮົມແມ່ຍິງລາວ, ຄະນະຮັບຜິດຊອບຊີ້ນຳກ້ອນກຳລັງສວນສະໜາມ ແລະ ສະຖານທີ່ຜານໄຊ, ນຳໂດຍທ່ານພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະ, ພ້ອມດ້ວຍຄະນະຮັບຜິດຊອບ ແລະ ຄະນະນຳສູນກາງສະຫະພັນແມ່ຍິງລາວ ໄດ້ລົງຕິດຕາມຊຸກຍູ້ການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງສູນກາງສະຫະພັນແມ່ຍິງລາວ. ການຝຶກຊ້ອມດັ່ງກ່າວ ເພື່ອກະກຽມຄວາມພ້ອມໃນພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ໃຫ້ມີຄວາມເປັນລະບຽບຈົບງາມ. ກອງປະຊຸມສຳມະນາວິທະຍາສາດ ຫົວຂໍ້ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນວັນທີ 4 ພະຈິກ 2025, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມສຳມະນາວິທະຍາສາດລະດັບຊາດ ຫົວຂໍ້ ມູນເຊື້ອວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພາຍໃຕ້ການເປັນປະທານໂດຍ ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງສາມວັນປະຫວັດສາດ, ຫົວໜ້າອະນຸກຳມະການເນື້ອໃນສະເຫຼີມສະຫຼອງສາມວັນປະຫວັດສາດຂັ້ນສູນກາງ, ມີສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີບັນດາສະຫາຍການນຳ, ອະດີດການນຳພັກລັດ, ພ້ອມດ້ວຍບັນດາສະຫາຍການນຳຈາກກະຊວງ, ອົງການ 36 ພາກສ່ວນ ແລະ ແຂວງວຽງຈັນ, ແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສຳມະນາວິທະຍາສາດຄັ້ງນີ້ ມີຄວາມໝາຍສຳຄັນທາງດ້ານປະຫວັດສາດ, ທິດສະດີ ແລະ ພຶດຕິກຳ, ເພື່ອຫວນຄືນມູນເຊື້ອປະຫວັດສາດອັນພິລະອາດຫານ ແລະ ຜົນງານອັນຍິ່ງໃຫຍ່ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອແຫ່ງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າຢ່າງພິລະອາດຫານ, ສາມາດເອົາຊະນະສັດຕູຂອງຊາດ ແລະ ລົບລ້າງລະບອບລາຊາທິປະໄຕທີ່ລ້າສະໄໝ, ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975 ເຊິ່ງເປັນການປະຕິວັດຊາດປະຊາທິປະໄຕທີ່ໄດ້ຮັບໄຊຊະນະຢ່າງສະຫງ່າງາມ. ຕໍ່ຜົນງານຂອງໄຊຊະນະດັ່ງກ່າວ ໄດ້ມາໂດຍມີການປະກອບສ່ວນຢ່າງແຂງຂັນ ແລະ ການເສຍສະຫຼະຢ່າງບໍ່ມີຂອບເຂດຂອງບັນພະບຸລຸດລາວ ກໍຄືວີລະບຸລຸດ, ວີລະຊົນ ແລະ ຜູ້ນຳທີ່ອົງອາດກ້າຫານ, ເຊິ່ງພວກເພິ່ນໄດ້ມີບົດບາດໃນການນຳພາຂະບວນການປະຕິວັດຢ່າງສະຫຼາດສ່ອງໃສ ແລະ ມີໄຫວພິບປະຕິພານສູງ, ຈຶ່ງເຮັດໃຫ້ຂະບວນການປະຕິວັດໄດ້ຮັບໄຊຊະນະທີ່ຍິ່ງໃຫຍ່ກວ່າເກົ່າ. ໂດຍໜຶ່ງໃນນັ້ນແມ່ນປະທານໄກສອນ ພົມວິຫານ ທີ່ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເພິ່ນໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ມີຄວາມເສຍສະຫຼະອັນໃຫຍ່ຫຼວງ, ໂດຍການເຮັດບົດບາດໃນການນຳພາຊີ້ນຳຂະບວນການປະຕິວັດລາວຢ່າງບໍ່ຮູ້ອິດຮູ້ເມື່ອຍ, ຈຶ່ງເຮັດໃຫ້ປະເທດຊາດໄດ້ມີໂສມໜ້າໃໝ່, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງ, ແກ້ໄຂໃຫ້ດີຂຶ້ນເປັນກ້າວໆ. ໂອກາດນີ້ ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຫົວຂໍ້ສົນທະນາເປັນຕົ້ນແມ່ນ ໄຊຊະນະສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ຄວາມໝາຍທາງປະຫວັດສາດ ແລະ ຍຸກສະໄໝ, 50 ປີແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ປີ 1975 ຫາປີ 2025, ສປປ ລາວ ໃນຍຸກສະໄໝໃໝ່ແຫ່ງການພັດທະນາ, ປະທານໄກສອນ ພົມວິຫານ ກັບການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ແນວຄິດໄກສອນ ພົມວິຫານ ເປັນທ່ວນໄຟເຍືອງທາງໃຫ້ແກ່ການປະຕິວັດລາວຕະຫຼອດໄປ, ແບບຢ່າງຄຸນສົມບັດສິນທຳປະຕິວັດອັນໃສແຈ້ງຂອງປະທານໄກສອນ ພົມວິຫານ. ພ້ອມນີ້ກອງປະຊຸມໄດ້ປະກອບຄວາມເຫັນຢ່າງພາວະວິໄສໃນບົດນຳສະເໜີດັ່ງກ່າວຢ່າງກົງໄປກົງມາ, ເພື່ອໃຫ້ມີເນື້ອໃນຄວາມໝາຍທີ່ເລິກເຊິ່ງ ແລະ ສົມບູນຂຶ້ນຕື່ມ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີປະຈຳປີ 2025 ຂອງສະຫະພັນແມ່ຍິງຮາກຖານກອງບັນຊາການ ປກສ ແຂວງອຸດົມໄຊ. ເຊີນທ່ານຮັບຊົມໄດ້. ກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີປະຈຳປີ 2025 ຂອງສະຫະພັນແມ່ຍິງຮາກຖານກອງບັນຊາການ ປກສ ແຂວງອຸດົມໄຊ ໄດ້ເປີດຂຶ້ນຢ່າງເປັນທາງການໃນລະຫວ່າງຕົ້ນເດືອນພະຈິກ 2025 ຢູ່ທີ່ຫ້ອງປະຊຸມປ້ອງກັນເຄື່ອນທີ່ ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ນາງ ວຽນໄຊ ໂຮງດາລາ ປະທານສະຫະພັນແມ່ຍິງຮາກຖານ ປກສ ແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມໃນຄັ້ງນີ້ ມີທ່ານນາງ ບົວບົນສະຫວັນ ໄຊຍະບຸດສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີທ່ານພັນໂທ ອາລົງ ເພັດສຸລີ ຄະນະພັກ ຮອງຫົວໜ້າກອງບັນຊາການ ປກສ ແຂວງ, ມີແຂກເຊີນຈາກບັນດາຫ້ອງອ້ອມຂ້າງ ແລະ ສະມາຊິກສະຫະພັນແມ່ຍິງພາຍໃນຮາກຖານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ເຊິ່ງສະມາຊິກສະຫະພັນແມ່ຍິງແຕ່ລະສະຫາຍໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ, ໂດຍຕິດພັນກັບວຽກງານວິຊາສະເພາະຂອງຕົນ, ເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ ແລະ ສະມາຊິກສະຫະພັນແມ່ຍິງຢ່າງແໜ້ນແຟ້ນ, ປະຕິບັດໜ້າທີ່ໃນການເປັນຕົວແທນແຫ່ງການປົກປ້ອງ ແລະ ຮັກສາຄວາມສະຫງົບປອດໄພຮອບດ້ານໃນທຸກຂົງເຂດທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ, ເປັນຕົ້ນແມ່ນເອົາໃຈໃສ່ປ້ອງກັນເວນຍາມຕາມຈຸດທີ່ສຳຄັນ, ສຳນັກງານ, ອົງການ, ການປ້ອງກັນກອງປະຊຸມ, ປ້ອງກັນຜູ້ນຳພັກລັດ, ງານບຸນສຳຄັນຕ່າງໆຂອງພັກຂອງຊາດ, ພ້ອມກັນນັ້ນ, ຄະນະປະທານສະຫະພັນແມ່ຍິງພາຍໃນຮາກຖານ ຍັງໄດ້ເອົາໃຈໃສ່ຊຸກຍູ້ສະມາຊິກສະຫະພັນແມ່ຍິງເຄື່ອນໄຫວຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3 ດີ, ການສ້າງຕັ້ງກອງທຶນພັດທະນາແມ່ຍິງ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ກ້າວໄປສູ່ການແກ້ໄຂຄວາມທຸກຍາກໄດ້ເທື່ອລະກ້າວ. ເຊິ່ງພາຍໃນຮາກຖານມີສະມາຊິກກອງທຶນທັງໝົດຈຳນວນ 470 ທ່ານ, ຊາຍ 245 ທ່ານ. ມີເງິນກອງທຶນທັງໝົດຈຳນວນ 2 ຕື້ 879 ລ້ານກວ່າກີບ ແລະ ນອກຈາກນັ້ນ, ສະມາຊິກສະຫະພັນແມ່ຍິງພາຍໃນຮາກຖານ ຍັງໄດ້ເອົາໃຈໃສ່ສ້າງລາຍຮັບເຂົ້າຄັງດ້ວຍຮູບການຕ່າງໆ. ມາຮອດປັດຈຸບັນມີເງິນຄັງທັງໝົດຈຳນວນ 100 ລ້ານກວ່າກີບ. ຕໍ່ກັບຜົນງານທັງໝົດນີ້ ກໍຍ້ອນໄດ້ຮັບການນຳພາຊີ້ນຳຈາກຄະນະພັກ, ຄະນະກອງບັນຊາການ ປກສ ແຂວງ, ເຮັດໃຫ້ຄະນະສະຫະພັນແມ່ຍິງຮາກຖານ ແລະ ສະມາຊິກສະຫະພັນແມ່ຍິງມີຄວາມເຂັ້ມແຂງ, ຍາມໃດກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ. ດັ່ງນັ້ນຈຶ່ງເຮັດໃຫ້ສະຫະພັນແມ່ຍິງກອງບັນຊາການ ປກສ ແຂວງອຸດົມໄຊ ໄດ້ຮັບໃບຢັ້ງຢືນເປັນຮາກຖານສະຫະພັນແມ່ຍິງ 3 ດີ ປະຈຳປີ 2025 ຈາກຄະນະປະທານສະຫະພັນແມ່ຍິງແຂວງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນໄດ້ຜ່ານທິດທາງແຜນການໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3 ດີ ປະຈຳປີ 2026 ແລະ ຕາງໜ້າຈາກສະມາຊິກສະຫະພັນແມ່ຍິງຮາກຖານ ໄດ້ຂຶ້ນຈັບມືແຂ່ງຂັນກັນ ເພື່ອສືບຕໍ່ຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ປາກົດຜົນເປັນຈິງ. ໃນຕອນທ້າຍຂອງກອງປະຊຸມ, ທ່ານນາງ ບົວບຸນສະຫວັນ ໄຊຍະບຸດສີ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ຍັງໃຫ້ກຽດໂອ້ລົມ ແລະ ມີທິດຊີ້ນຳຕໍ່ສະມາຊິກສະຫະພັນແມ່ຍິງພາຍໃນຮາກຖານຕື່ມອີກ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈ ສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້, ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ເມືອງເລົ່າງາມ ແຂວງສາລະວັນ ເປັນເມືອງທີ່ມີທັງພູພຽງ ແລະ ທົ່ງພຽງ, ມີທັງໝົດ 97 ບ້ານ, 13,000 ກວ່າຫຼັງຄາເຮືອນ, ມີ 14,000 ກວ່າຄອບຄົວ, ລວມມີເກົ້າຊົນເຜົ່າອາໄສຢູ່ຮ່ວມກັນ. ອາຊີບຕົ້ນຕໍຂອງປະຊາຊົນແມ່ນປູກຝັງ, ລ້ຽງສັດ, ການຄ້າຂາຍ ແລະ ການບໍລິການອື່ນໆ ເປັນອາຊີບສຳຮອງ, ໂດຍອີງໃສ່ທ່າແຮງ ແລະ ສະພາບອາກາດຂອງເມືອງແລ້ວ, ທາງຄະນະພັກເມືອງກໍໄດ້ສົ່ງເສີມການປູກຝັງລ້ຽງສັດ, ເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ, ກາຍເປັນຄອບຄົວພັດທະນາ. ໄປຄຽງຄູ່ກັນນີ້, ທາງຄະນະພັກເມືອງແມ່ນໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ ຊຸກຍູ້ສົ່ງເສີມເອື້ອຍນ້ອງແມ່ຍິງພາຍໃນເມືອງ ໃຫ້ໄດ້ບັນຈຸເຂົ້າໃນຕຳແໜ່ງງານຕ່າງໆໃນຂັ້ນເມືອງກວມ30% ແລະ ຂັ້ນບ້ານແມ່ນມີແມ່ຍິງເປັນຂັ້ນນຳພາກວມ95 ບ້ານ. ສະເພາະວຽກງານສະຫະພັນແມ່ຍິງ ກໍເປັນວຽກງານໜຶ່ງທີ່ມີ ຖືເປັນສຳຄັນຫັ້ນແຫຼະ ສຳລັບອົງຄະນະພັກເມືອງພວກເຮົາ. ສະນັ້ນ ຢູ່ໃນໂຄງປະກອບຂອງຄະນະພັກພວກເຮົານີ້ ຖືວ່າກວມ30% ທີ່ມີແມ່ຍິງໃນຫັ້ນ. ບ້ານຂອງພວກເຮົານີ້97 ບ້ານ, ແຕ່ມີແມ່ຍິງທີ່ເຂົ້າຮ່ວມຢູ່ໃນຂັ້ນບ້ານ ເປັນຄະນະບ້ານ ເປັນຮອງເລຂາ ນີ້ກວມ95 ບ້ານ. ພິເສດກໍຍັງມີແມ່ຍິງເປັນເລຂາອີກສອງບ້ານເນາະ ທີ່ພວກເຮົາໄດ້ເອົາໃຈໃສ່ໃນການກໍ່ສ້າງ ແລະ ບຸກຄະລາກອນເພດຍິງຂອງພວກເຮົາ ປະຕິບັດຕາມສະເໝີພາບຍິງຊາຍ ແລະ ກໍເມືອງຂອງພວກເຮົາໄດ້ປະກາດເປັນເມືອງສະເໝີພາບຍິງຊາຍນີ້ສຳເລັດເນາະ 100%. ຢູ່ໃນຂະບວນການດັ່ງກ່າວນີ້ ສະຫະພັນແມ່ຍິງເພິ່ນກໍໄດ້ເຄື່ອນໄຫວຕາມທິດຊີ້ນຳ ໂດຍສະເພາະກໍແມ່ນຄະນະພັກທີ່ນອນໃນສະຫະພັນແມ່ຍິງ ໄດ້ແບ່ງຄວາມຮັບຜິດຊອບໃນແຕ່ລະເຂດ ເພື່ອລົງຊີ້ນຳ ປຸກລະດົມ ເພື່ອທຳການຜະລິດໃຫ້ກຸ້ມຢູ່ກຸ້ມກິນ ສົ່ງຂາຍເປັນສິນຄ້າ ສ້າງຄວາມຮັ່ງມີ ຢູ່ດີກິນດີ ນັບມື້ນັບເພີ່ມຂຶ້ນເນາະ. ແຕ່ຄືດັ່ງທີ່ພວກເຮົາໄປເຫັນຫັ້ນແຫຼະ ມີຕົວແບບ ກາເຟຄຳຂອງເຮົານີ້ແມ່ນກາເຟແກ່ນມະນີສົດ ໃນຫັ້ນກໍແມ່ນເປັນຮອງນາຍບ້ານ ແລ້ວກໍເປັນຕົວແບບໃນການຜະລິດ. ສ່ວນການປູກຝັງ ກໍຖືວ່າແມ່ຍິງເນາະ ກໍຢູ່ໃນລະດັບແຖວໜ້າ ອັນນັ້ນແມ່ນການປູກ. ສຳລັບການບໍລິການ ການບໍລິການແມ່ຍິງເຮົາກໍສາມາດເຮັດສຳເລັດ ເປັນປະທານບໍລິສັດ ເປັນທຳທຸລະກິດເນາະ ສາມາດເປັນຢູ່ໃນແຖວໜ້າຂອງເມືອງ ແລະ ມີຄວາມຍືນຍົງ ເຊັ່ນ ເກັບຊື້ກາເຟສົ່ງອອກພາຍໃນ ແລະ ຕ່າງປະເທດ ມີໄທ ຫວຽດ ຈີນ ກໍແມ່ນປະທານສະຫະພັນແມ່ຍິງບ້ານເນາະ ຢູ່ໃນເຂດເທດສະບານຂອງເຮົາ. ອັນນີ້ແມ່ນຕົວຈິງ. ອັນສອງມາແມ່ນຜະລິດສິນຄ້າໂອດອບ ຄືຫ້ວຍຫຸນໃຕ້ ເພິ່ນສາມາດຜະລິດສິ້ນເຜົ່າກະໂດເນາະ ທີ່ສົ່ງຂາຍພາຍໃນ ແລະ ຕ່າງປະເທດ. ເຂດພາຍໃນເຮົານີ້ກໍຊິນັບແຕ່ຫຼວງພະບາງ, ໄອເຕັກ, ວຽງຈັນ, ພາຍນອກກໍຊິມີຫວຽດນາມ ແລ້ວກໍຊິມີໄທ ແລະ ຍີ່ປຸ່ນເນາະ ທີ່ເພິ່ນສົ່ງອອກ. ອັນນີ້ກໍແມ່ນຜະລິດຕະພັນຂອງເອື້ອຍນ້ອງແມ່ຍິງຂອງພວກເຮົາ. ຈາກນັ້ນກໍຍັງມີຫຼາຍຢ່າງທີ່ແມ່ຍິງໄດ້ປະກອບສ່ວນໃນການພັດທະນາ ໃນການປົກປັກຮັກສາປະເທດຊາດເນາະ ນັບມື້ນັບກ້າວຂຶ້ນ. ບ້ານຫ້ວຍແສງ ເມືອງເລົ່າງາມ ເປັນບ້ານໜຶ່ງທີ່ປະຊາຊົນສ່ວນຫຼາຍແມ່ນມີອາຊີບການປູກຝັງລ້ຽງສັດ ເປັນແຫຼ່ງລາຍຮັບສຳຄັນຂອງຄອບຄົວ. ໂດຍອີງໃສ່ທ່າແຮງທີ່ເໝາະສົມຂອງແຕ່ລະຄອບຄົວ, ແນໃສ່ສ້າງລາຍຮັບເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ກ້າວໄປສູ່ລຶບລ້າງຄວາມທຸກຍາກ. ນາງ ສຸວັນນີ ດວງດາລາ ອາຍຸ 45 ປີ, ປະຊາຊົນບ້ານຫ້ວຍແສງ ເມືອງເລົ່າງາມ ແມ່ນຄອບຄົວໜຶ່ງທີ່ຍຶດຖືອາຊີບປູກຜັກເປັນແຫຼ່ງລາຍຮັບຕົ້ນຕໍຂອງຄອບຄົວ, ໂດຍສະເພາະແມ່ນປູກຜັກບົ່ວ, ຜັກກະຫຼ່ຳປີ ແລະ ຜັກສະຫຼັດຂາຍ. ແຕ່ກ່ອນແມ່ນເຮັດນາ ແລະ ປູກຜັກ, ແຕ່ບໍ່ໄດ້ຂາຍ, ມີແຕ່ປູກກິນໃນຄອບຄົວ ແລະ ແຈກຢາຍພີ່ນ້ອງເທົ່ານັ້ນ, ຈຶ່ງເຮັດໃຫ້ບໍ່ມີລາຍຮັບເຂົ້າສູ່ຄອບຄົວ. ດັ່ງນັ້ນຈຶ່ງໄດ້ຫັນມາປູກຜັກຂາຍ, ຊຶ່ງໃຊ້ເງິນລົງທຶນທຳອິດແມ່ນ 20 ລ້ານກວ່າກີບ, ໂດຍໃຊ້ທຶນຂອງຕົນເອງ. ທຳອິດແມ່ນປູກຜັກກະຫຼ່ຳ ແລະ ຂີງ, ເຫັນວ່າຄວາມຕ້ອງການຂອງທ້ອງຕະຫຼາດແມ່ນດີຫຼາຍ, ຈຶ່ງໄດ້ຕັດສິນໃຈຂະຫຍາຍພື້ນທີ່ອອກ, ແລ້ວປູກຜັກຫຼາຍຊະນິດເພື່ອສົ່ງຂາຍຕາມຕະຫຼາດ. ຈັ່ງວ່າມາຕັດສິນໃຈມາເຮັດປູກກະຫຼ່ຳ ແລ້ວກະມີ ເຮົາອັນປູກກະຫຼ່ຳ ປູກຂີງເຂົ້າໂຄງການ ແລ້ວກະມີຜັກບົ່ວ ມີສະຫຼັດ ແບບມີກະດອກອີ່ຫຍັງຫັ້ນນະ ທຸກຢ່າງ ຜັກທຸກຊະນິດວ່າຊັ້ນຊະ. ທຶນກະນອກຈາກໄດ້ມາກະມີແຕ່ວ່າສວນກາເຟຫັ້ນແຫຼະ ມາແລ້ວກະມາເຮັດ ມາບຸກເບີກ ແບບວ່າໄດ້ມາກະນຳສວນກາຟົງກາເຟ ແລ້ວຂອງເປັນປີເດ້ ເງິນກາເຟເຮົາຫັ້ນນະ. ເບື້ອງຕົ້ນຄັນວ່າຫົວປີແບບວ່າເຮົາເຮັດກະບໍ່ຫຼາຍປານໃດ ປະມານກະ ຄັນວ່າເຮົາລົງບໍ່ຫຼາຍກໍປະມານ 20 ປາຍລ້ານ 30 ລ້ານໄປຈັ່ງຊັ້ນນະ. ເຮົາປູກ ເຮົາມີວິທີເດ້ ເປັນຜັກບົວນີ້ກໍຄືແນວນີ້ແຫຼະ ເຮົາມີແຕ່ເອົາຫຼຸງສັກ ສັກແລ້ວກໍມີແຕ່ຈ້ຳໃສ່ແບບນີ້ນີ້ແຫຼະ ກໍຈັ່ງວ່າເປັນໄດ້ແບບນີ້ຫັ້ນນະ. ບໍ່ຍາກວິທີ ເພາະວ່າເຮົາຮູ້ແລ້ວເດ້ ວິທີປູກຫັ້ນ. ຮັກສາຫັ້ນມີແຕ່ວ່າເຮົາສີດ ແບບວ່າເຮົາສີດອັນຢາບຳລຸງອີ່ຫຍັງໃຫ້ໃບຂຽວລຳແຂງ ໂຕນີ້ຜັກບົວນີ້ ກໍແບບກາດ ອັນນີ້ຄືກັນ ຜັກກະຫຼ່ຳ. ຂໍ້ສະດວກມັນກໍມີຫຼາຍ ຂໍ້ຫຍຸ້ງຍາກມັນກໍອັນນັ້ນແດ່ ຂອງເຮົາເຂົ້າໃຈເດ້ ເຮົາເຂົ້າໃຈເຮັດ ທີ່ວ່າເຮົາເຄີຍເຮັດ ແລ້ວກໍບໍ່ໄດ້ຍາກຫັ້ນນະ ມີແຕ່ວ່າບໍ່ຍາກເຮັດ. ແນະນຳມາກໍມີແຕ່ກະສິກຳເຮົາແຫຼະເນາະ ໂຕເພິ່ນພາ ມີວ່າເພິ່ນກໍແນະນຳ ມີປຸ໋ຍອັນນັ້ນອັນນີ້ ແນວດີ ເພິ່ນເອົາມາໃຫ້ເຮົາລອງທົດລອງເບິ່ງ. ກະສິກຳເຮົາເດ້ ເມືອງເຮົາເດ້ ເພິ່ນມາສົ່ງເສີມນີ້. ແຮງງານນັ້ນກໍບໍ່ປານໃດ ມີແຕ່ເຮົາແບບວ່າໃຊ້ລູກເຕົ້າອີ່ຫຍັງນີ້ເດ້ ແລ້ວກໍຍາດຕິພີ່ນ້ອງຊ່ອຍກັນ ບໍ່ໄດ້ສູ້ຈ້າງວ່າຊັ້ນຊະ ເຮົາເຮັດບໍ່ຫຼາຍເດ້. ໂອ້ຍ ມັນກໍບໍ່ນັບແຫຼະເນາະ ຫວ່າງຊ່ວງຫົວປີນີ້ ເຮົາເຮັດເດືອນ 4 ຮອດເດືອນ 5 ປີໃໝ່ເຮົາເນາະ ເພາະວ່າຜັກເຮົາຫັ້ນ ແຕ່ຫອມປ້ອມລະລະຫັ້ນ ແຕ່ຫຼົກມາຫັ້ນ ເຮົາຍັງໄດ້ຮອດ 80 ປາຍລ້ານ ແຕ່ຫອມປ້ອມສະເລ່ຍ ເພາະວ່າໂລໜຶ່ງ 90 ພັນເດ້ ເຮົາຊື້ບ້ານເຮົານີ້ 90 ແບບວ່າເຮົາອອກອີກເດ້. ໂອ້ ມັນກະໄດ້ຫຼາຍຢ່າງຢູ່ ຄືແຕ່ກ່ອນເຮົາກະບໍ່ເຄີຍມີລົດເນາະ ກະໄດ້ແບບວ່າແຕ່ລະປີຮິບໂຮມມາກະໄດ້ຍ້ອນຜັກກະໄປຊື້ລົດ ພໍໄດ້ຄ້າໄດ້ຂາຍ. ອັນນັ້ນ ຄັນວ່າເຮືອນຊານກະຍັງວ່າເປັນເງິນປີເງິນກາເຟ ອັນນະ ເຮັດເຮືອນເຮັດຫຍັງເດ້. ຄັນວ່າຜັກຫັ້ນພໍໄດ້ຢູ່ໄດ້ກິນ ແລ້ວກະໄດ້ໃຊ້ໄດ້ ເວົ້າແລ້ວເອົາມັນຖົມມັນຫັ້ນແຫຼະ ມີຊື້ອັນນັ້ນອັນນີ້ ຊື້ປຸ໋ຍຊື້ຫຍັງໃສ່ຫັ້ນນະ ຄັນເຮົາເຮັດໄດ້ຫັ້ນ. ໂອ້ ມີແຕ່ເຮັດຕາມອາຊີບເຮົາເຄີຍເຮັດຫັ້ນແຫຼະ ມີແຕ່ປູກກະຫຼ່ຳເປັນອັນນີ້ຄືເກົ່າຫັ້ນແຫຼະ ກັບຂີງ ພວກເຮົາປູກຂີງເຂົ້າໂຄງການ. ໂອ້ ຕະຫຼາດທົ່ວໄປຫັ້ນເຮົາກໍສົ່ງ ມີສົ່ງສະຫວັນວຽງກັບອັນນັ້ນ ສະຫວັນ ແລ້ວກໍທ່າແຂກວຽງເຮົາສົ່ງ ເພາະວ່າເຂົາມາຮັບເອົາຢູ່ນີ້ເດ້ ມາຮັບເອົາເລີຍເດ້. ນາງ ຕຸນ ແກ້ວວິໄລ ອາຍຸ 37 ປີ ກໍແມ່ນອີກຄອບຄົວໜຶ່ງຢູ່ບ້ານຫ້ວຍແສງ ເມືອງເລົ່າງາມ ທີ່ຍຶດຖືການປູກຜັກຂາຍ. ນາງ ຕຸນ ແກ້ວວິໄລ ເລົ່າໃຫ້ຟັງວ່າ ແຕ່ກ່ອນຕົນເອງແມ່ນເຮັດສວນກາເຟພຽງຢ່າງດຽວ, ແຕ່ເຫັນຫຼາຍຄອບຄົວເພິ່ນປູກຜັກແລ້ວມີລາຍຮັບເພີ່ມຂຶ້ນ, ຕົນເອງຈຶ່ງຕັດສິນໃຈຫັນມາປູກຜັກໄປຄຽງຄູ່ກັບການປູກກາເຟ, ໂດຍແບ່ງດິນຈາກການປູກກາເຟມາປູກຜັກຈຳນວນໜຶ່ງ. ເຫັນວ່າມີລາຍຮັບດີສົມຄວນ. ສ່ວນການຈຳໜ່າຍ ທຳອິດແມ່ນໄປຂາຍຢູ່ຕະຫຼາດປາກເຊ, ແຕ່ປັດຈຸບັນແມ່ນລູກຄ້າມາຊື້ເອົາຢູ່ສວນເລີຍ. ຫຼັງຈາກຫັກຄ່າໃຊ້ຈ່າຍອອກໝົດແລ້ວ, ຖືວ່າເປັນລາຍຮັບທີ່ດີສົມຄວນ, ເຮັດໃຫ້ຄອບຄົວຂອງຕົນເອງກຸ້ມຢູ່ກຸ້ມກິນ, ມີເງິນສົ່ງລູກຮຽນ ແລະ ມີທຶນໝູນວຽນໃນການເຮັດທຸລະກິດຕື່ມອີກ. ແຕ່ກ່ອນນະ ກໍມີແຕ່ເຮັດແຕ່ສວນກາຟົງກາເຟ, ບັດນີ້ເຮົາໄປບ້ານອື່ນ ເຮົາໄປເຫັນບ້ານອື່ນເຂົາເຮັດ ເຮົາກໍຈັ່ງມາພັດທະນາວ່າບັດມາເຮັດມັນກໍໄດ້ ມັນກໍມາໄດ້ ກໍຈັ່ງວ່າພາກັນສວນກາເຟກາງນີ້ ເຮົາກໍມາຕັດຕອນເຮັດເປັນສວນກາເຟນ້ອຍ ມາປູກຜັກ ມາເຮັດຜັກ ມັນຊິເປັນຜັກລົ້ມລຸກເນາະ ຊິແມ່ນເປັນຜັກຊູ ຫອມປ້ອມ ຫອມບົ່ວ ສະຫຼັດທຸກປະເພດວ່າຊັ້ນຊະ ເອົາຢ່າງນີ້ອອກ ແລ້ວກໍແມ່ນເອົາຢ່າງອື່ນເຂົ້າວ່າຊັ້ນຊະ ເຮົາບໍ່ໄດ້ແບບວ່າບໍ່ໄດ້ຊ້ຳຜັກເກົ່າ. ປີ 2000 ເລີ່ມເຮັດຜັກມາ ຕັດສວນກາເຟກາງ ແຕ່ກ່ອນມັນຊິເປັນປ່າກາເຟກາງເບິດ ແຕ່ວ່າເຮົາກໍເລີຍມາເຮັດເປັນສວນຜັກ ເປັນຜັກລົ້ມລຸກ ແຕ່ວ່າກາເຟເຮົາກໍຕ້ອງໄດ້ປູກໃສ່ຄືກັນ ເຮົາຊິເຮັດໄດ້ຢູ່ 2 ປີ 3 ປີ ແລ້ວເຮົາກໍໝູນໄປເຮັດໝ່ອງໃໝ່ວ່າຊັ້ນຊະ. ປະມານເຮົາເຮັດລົງທຶນ ຄັນເຮົາລົງທຶນປະມານແຕ່ກ່ອນຫັ້ນເນາະ 20-30 ລ້ານ ເຮົາກໍວ່າໜັກແລ້ວແຕ່ກ່ອນຫັ້ນນະ. ປັດຈຸບັນນີ້ກໍມີແມ່ຄ້າຮັບຊື້ຢູ່ບ້ານນີ້ແຫຼະ ກໍໄດ້ ກໍມີຜົນດີຫຼາຍທີ່ວ່າເຮົາມາເຮັດຜັກນີ້ນະ ເຮົາມາເຮັດຜັກນີ້ກໍມີຜົນດີຫຼາຍຢູ່. ແຕ່ກ່ອນເນາະ ເຮືອນຊານທີ່ຢູ່ເຮົາກໍບໍ່ທັນໄດ້ມີ ຄັນເຮົາເລີ່ມມາເຮັດຜັກນີ້ແຫຼະ ເຮົາມາປູກຝັງນີ້ ຄອບຄົວກໍພັດທະນາຂຶ້ນມາ ເຮັດຫຍັງກໍພໍໄດ້ວ່າຊັ້ນຊະ. ແຕ່ກ່ອນເຮົາບໍ່ໄດ້ເຮັດ ເຮົາຊິເຮັດແຕ່ສວນກາເຟ ກໍຖ້າແຕ່ກາເຟ. ບັດເຮົາມາເຮັດຜັກແມ່ນ ເຮົາມາເຮັດຜັກ ເຮົາຊິໝູນວຽນ ຖືວ່າເດືອນໜຶ່ງເຮົາກໍຊິໄດ້ຂາຍ ເດືອນໜຶ່ງເຮົາກໍຊິໄດ້ຂາຍວ່າຊັ້ນຊະ. ພໍດີຮອດຍາມເກັບກາເຟ ເຮົາຈັ່ງໄດ້ຕໍ່ກັບເກັບກາເຟເລີຍນະ ກໍພໍໄດ້ໝູນວຽນ ພໍໄດ້ໃຊ້ຈ່າຍໃນຄອບຄົວປະຈຳວັນວ່າຊັ້ນຊະ ກໍພໍໄດ້ຢູ່. ກໍມາໄດ້ແບບຄືເຮົາໄດ້ ເຮົາກໍມາຊື້ດິນຊື້ດອນ ຊື້ຮົ້ວຊື້ສວນອີກ. ແຕ່ກ່ອນເຮົາບໍ່ເຄີຍມີແມ່ນບໍ່ ເຮົາມີດິນຕອນໜຶ່ງ ບັດນີ້ເຮົາມາເຮັດຮົ້ວເຮັດສວນ ເຮົາມາເຮັດຜັກ ເຮົາກໍມາໄດ້ ມາຂະຫຍາຍອອກ ມັນກໍມີບ່ອນໃດເພິ່ນຂາຍ ເຮົາກໍມາໄດ້ລົດໄດ້ເຮືອນ ໄດ້ດິນໄດ້ດອນ ໄດ້ຮົ້ວໄດ້ສວນ ກໍມາພັດທະນາ ໂດຍ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.